ເອົາ ມື້ນີ້ຄຳປານຈະພາທຸກຄົນມາເບິ່ງວິຖີຊີວິດເນາະ ຄົນເກົາຫຼີໃຕ້ພີ່ນ້ອງ. ອາຍຸເພິ່ນນີ້ປະມານ70 ປາຍນີ້ແຫຼະພີ່ນ້ອງເນາະ. ແລ້ວເພິ່ນກໍເຮັດສວນຜັກສວນຫຍ້າພີ່ນ້ອງ ກໍຈະມີສວນໝາກໂມເນາະ ຜັກ ແລ້ວກໍຊິມີໝາກແຕງ ແລ້ວກໍໝາກເຜັດເນາະ ເຫັນບໍ່? ອັນນີ້ເປັນເຮືອນເກົ່າແກ່ ເປັນໝູ່ບ້ານທີ່ເກົ່າແກ່ພີ່ນ້ອງ ອາຍຸ 100 200 ກວ່າປີພີ່ນ້ອງເນາະ. ນີ້ເຫັນບໍ່ພີ່ນ້ອງ ໃຫ້ທຸກຄົນເບິ່ງເດີ. ນີ້ເຮືອນເພິ່ນເນາະ ນີ້ ບອກເລີຍພີ່ນ້ອງ ຄວາມເກົ່າແກ່ເນາະ. ອັນນີ້ເປັນຕັ່ງນັ່ງຢູ່ໜ້າເຮືອນເນາະ ກໍຈະເປັນຫວາຍພີ່ນ້ອງ ຫວາຍແທ້ໆເລີຍນີ້ເນາະ ບໍ່ແມ່ນຫວາຍຕົວະແຫຼະ ນີ້ເນາະ. ນີ້ກໍມາສອງຄົນພີ່ນ້ອງ ຄົນບ້ານນອກເນາະ ມາແຕ່ປະເທດລາວ ມາທ່ຽວເກົາຫຼີເນາະ. ເຫັນບໍ່ ບ່າວຄຳສີເດີນີ້ເດີ. ອັນນີ້ກໍຊິເປັນໝູ່ບ້ານໜຶ່ງ ໂອ້ ຫຼາຍພີ່ນ້ອງ ຂ້າງໃນນີ້. ໂອ້ຍ ໂອ້ຍ ເຂົ້າບໍ່ໄດ້ແລ້ວຂ້ອຍນະ ຮ້ອງໃສ່ແລ້ວ ໂຄດຮ້າຍລົງມານະ. ເອົາ ໄປ ນີ້ເລາະໄປເນາະ ວິຖີຊີວິດຄົນບູຮານ ແມ່ນຄົນບູຮານພີ່ນ້ອງ. ໝູ່ບ້ານນີ້ເປັນໝູ່ບ້ານຄົນສະໄໝບູຮານວ່າຊັ້ນຊະເນາະ. ແລ້ວຍັງມີຄົນຢູ່ໃນການໃຊ້ຊີວິດຢູ່ບ້ານແຫ່ງນີ້ ກໍຖືວ່າ ບອກເລີຍວ່າໂຄດທຳມະຊາດອີ່ຫຼີພີ່ນ້ອງເນາະ. ນີ້ ເອົາ ໂອ້ ຍັງຫຼາຍສະຖານທີ່ ລົດນີ້ຊິໄປທາງໃດແລ້ວບັດນີ້? ໄອ້ຍະ ເອົາ ນີ້ພີ່ນ້ອງ ໂອ້ ນີ້ເຫັນບໍ່? ນີ້ ອັນນີ້ກໍບ່ອນຄຳປານຖ່າຍເມື່ອກີ້ນີ້ ເຫັນບໍ່? ທາງໃນກໍຊິມີສວນຜັກສວນຫຍ້າເນາະ ເຂົາເຈົ້າຢູ່ປັດຈຸບັນນີ້ແຫຼະ ເຂົາເຈົ້າເຮັດຢູ່ເຮັດກິນເນາະ. ອັນທີ່ວ່າຄຳປານຣີວິວໃຫ້ທຸກຄົນໄດ້ເບິ່ງ ແມ່ເຖົ້າຜູ້ໜຶ່ງອາຍຸ 70 ປາຍກວ່າປີເນາະ. ນີ້ ເຮືອນເກົ່າເຮືອນແກ່ພີ່ນ້ອງ. ນີ້ ອັນນີ້ກໍຊິເປັນໝູ່ບ້ານໜຶ່ງພີ່ນ້ອງ. ນີ້ ອ່ານພາສາບໍ່ເປັນພີ່ນ້ອງ ຄຳປານອ່ານເປັນ ຄຳປານຊິແປໃຫ້ທຸກຄົນຟັງດອກເນາະ ອ່ານບໍ່ເປັນພີ່ນ້ອງ. ທາງໃນກໍ ໂອ້ຍ ພີ່ນ້ອງ ບອກເລີຍນີ້ ເຫັນບໍ່? ນີ້ ນີ້ພີ່ນ້ອງ ເຫັນບໍ່? ທາງໃນ ບາງຫຼັງຄາເຮືອນກໍມີຄົນຢູ່ພີ່ນ້ອງ ບາງຫຼັງຄາເຮືອນກໍບໍ່ມີຄົນຢູ່. ນີ້ເຫັນບໍ່? ເຂົາເຈົ້າເປີດເປັນບ່ອນທ່ອງທ່ຽວໃຫ້ທຸກຄົນມາທ່ຽວມາຊົມເນາະ. ຕົວນັ້ນມັນຊິດົກຊິຫັກໝົດແຫຼະພີ່ນ້ອງ ເພາະວ່າມັນກໍຫຼາຍປີເດ້ພີ່ນ້ອງເນາະ. ອໍ ເຜັດ ອັນນັ້ນມັນເຜັດ ຊິ ເຮືອນຕົວນີ້ຫັ້ນໂຄດດົກເລີຍ ໂຄດດົກເລີຍເຮືອນຕົວນີ້ນະ ເພເບິດແຫຼະ. ເຂົາເຈົ້າຍັງບໍ່ມາແບບສ້ອມໃຫ້ທຸກຄົນໄດ້ເບິ່ງເນາະ ເພເບິດເລີຍ. ເຂົາຍັງເປີດບໍ່ກຳແພງເນາະ? ໂອ້ຍ ນີ້ເປີດຢູ່ນີ້ ການເຂົ້າເນາະ ນີ້ເຫັນບໍ່? ທາງໃນເນາະ ຫັ້ນກໍຊິມີຄົນຢູ່ເດ້ຫັ້ນ ເພາະວ່າມີສວນຜັກສວນຫຍ້າຫຍັງຢູ່ຫັ້ນ. ເອົາ ບາຍບາຍເບິດທຸກຄົນເນາະ ຈວດພີ່ນ້ອງ.